ວິທະຍາຄານສັນຕິບານປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ວິທະຍາຄານສັນຕິບານປະຊາຊົນໄດ້ຈັດກອງປະຊຸມສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃນວັນທີ 27 ພຶດສະພາ 2025 ເປັນປະທານໂດຍສະຫາຍ ພົນຈັດຕະວາ ປະລິນຍາເອກ ບຸນຊະນະ ສິມມາລາວົງ ເລຂາອົງຄະນະພັກ ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ, ມີບັນດາສະຫາຍໃນຄະນະພັກ, ຄະນະໜ່ວຍພັກຮາກຖານ, ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍພັນເອກ ຫີນເພັດ ຈັນລະພະເທບ ຄະນະພັກວິທະຍາຄານ, ຫົວໜ້າຫ້ອງການເມືອງ ໄດ້ຜ່ານບົດສະຫຼຸບຕີລາຄາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການປີ 2025 ເຊິ່ງທ່ານໄດ້ກ່າວວ່າ ວິທະຍາຄານສັນຕິບານປະຊາຊົນ ມີສະມາຊິກພັກທັງໝົດ 622 ສະຫາຍ, ຍິງ 125 ສະຫາຍ. ສະມາຊິກພັກທີ່ໄດ້ຈັດປະເພດມີ 622 ສະຫາຍ, ຍິງ 125 ສະຫາຍ. ຜ່ານການຈັດແບ່ງປະເພດ ມີສະມາຊິກພັກປະເພດແຂງ 600 ສະຫາຍ, ຍິງ 124 ສະຫາຍ, ປະເພດກາງ 913 ສະຫາຍ, ປະເພດອ່ອນ 13 ສະຫາຍ, ຍິງ 1 ສະຫາຍ. ປະເພດໜ່ວຍພັກຮາກຖານປອດໃສເຂັ້ມແຂງໜັກແໜ້ນ ມີ 20 ໜ່ວຍພັກຮາກຖານ, ໜ່ວຍພັກຂຶ້ນກັບຄະນະພັກຮາກຖານ ມີສີ່ໜ່ວຍພັກ, ປະເພດກາງມີໜຶ່ງໜ່ວຍພັກຮາກຖານ, ໜ່ວຍພັກຂຶ້ນກັບຄະນະພັກຮາກຖານມີໜຶ່ງໜ່ວຍພັກ. ພ້ອມນັ້ນ, ຍັງໄດ້ຕີລາຄາແບ່ງປະເພດສະມາຊິກພັກສຳຮອງ ແລະ ມະຫາຊົນທັງໝົດ 497 ສະຫາຍ, ຍິງ 128 ສະຫາຍ. ໃນນີ້, ປະເພດແຂງມີ 462 ສະຫາຍ, ຍິງ 122 ສະຫາຍ, ປະເພດກາງ 27 ສະຫາຍ, ຍິງ ຫ້າສະຫາຍ. ປະເພດກົມກອງແຂງມີ 18 ກົມກອງ, ປະເພດກົມກອງກາງມີແປດກົມກອງ. ຈາກນັ້ນ, ໃນກອງປະຊຸມກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ 18 ໜ່ວຍພັກ, ເປັນກຽດມອບໂດຍສະຫາຍ ພົນຈັດຕະວາ ປະລິນຍາເອກ ບຸນຊະນະ ສິມມາລາວົງ ເລຂາອົງຄະນະພັກ, ຫົວໜ້າອຳນວຍການວິທະຍາຄານສັນຕິບານປະຊາຊົນ.